ຮ້ານທາງນີ້ຈະເປັນຮ້ານແມ່ຄ້າເນາະ ແມ່ຄ້າຈະຂາຍທາງດ້ານຊ້າຍມື ເຮົາສາມາດຊື້ໄດ້ເນາະ. ອັນນີ້ເປັນໂຮງແຮມສັນຕິວິນລາ ແລ້ວກໍຈະມີແມ່ເຖົ້າ ເພິ່ນໃສ່ບາດຢູ່ນີ້ ເພິ່ນເປັນຊາວຕ່າງຊາດເນາະ ແຕ່ວ່າເພິ່ນກະເຮັດຕາມປະເພນີຂອງຄົນລາວເນາະ ເພິ່ນກະໃສ່ຜ້າບ່ຽງຢ່າງດີ ແລ້ວກະນັ່ງໃສ່ເຂົ້າໜຽວ ແລ້ວກະມີຂະໜົມແດ່ເນາະ. ອັນນີ້ກໍຈະເປັນລາຄາຂອງກະຕິບເຂົ້າເນາະ ເຂົາຈະຂາຍ ມັນຈະມີລາຄາຕິດໃຫ້ເບິ່ງວ່າມີກະຕິບໜຶ່ງມີລາຄາເທົ່າໃດ ຄື 10,000 ກີບຕໍ່ກະຕິບເນາະ ກໍມີຫຼາຍລາຄາໃຫ້ເລືອກຢູ່. ດ້ານນີ້ກໍຈະເປັນ ເຂົາຈະກິນກາເຟ ແລ້ວກໍຈະມີນ້ຳຊາເນາະ ຢູ່ຂ້າງໆຖະໜົນ ຈະມີຮ້ານກາເຟກັບຮ້ານນ້ຳຊາ ກໍເລືອກກິນໄດ້ໃນຕອນເຊົ້າເນາະ ກໍເໝາະກັບອາກາດໜາວ ບັນຍາກາດໜາວໃນຊ່ວງນີ້ເນາະ ນ້ຳໝອກກໍຫຼາຍເນາະ ໝອກກຳລັງຕົກຢູ່.